ະບາຍດີ ມື້ນີ້ກົງກັບວັນເສົາ ເປັນວັນພັກວັນຜ່ອນຕາມເຄີຍ ຢູ່ສວນຢູ່ໄຮ່ຢູ່ນາຄືເກົ່າ. ຖືວ່າບັນຍາກາດ ໝາກພິກກະຂຽວງາມເນາະ ໄດ້ປູກປະມານໄດ້ 2 ເດືອນ 3 ເດືອນແລ້ວ ຖືວ່າໄດ້ຍ້າຍອອກຈຸດທີ່ໄດ້ປູກຈາກເປັນເບົາ ຖືວ່າບັນຍາກາດຢູ່ໄຮ່ຢູ່ຫົວສວນເນາະ ຖືວ່າ ລົກເຕີບ ເຮັດເຄືອກະປູກພໍໄດ້ກິນເນາະ ກະຖືວ່າງາມຢູ່ ໃສ່ຂີ້ເປັດ. ພວກໝາກ ໝາກແຕງ ຕາມທົ່ງໄຮ່ທົ່ງນາ ກະຖືວ່າອາດຈະໄດ້ໄຖທີ່ຊິມານີ້ ຖືວ່າຝົນຕົກ ກະຖືວ່າຢູ່ໄຮ່ຢູ່ນາ ຊິປັ່ນ ອັນນີ້ຄືວ່າແນວໝາກພິກແນວໜຶ່ງເນາະ ຖືວ່າປູກຫຼາຍແນວຢູ່ ໝາກພິກປີນີ້ນະ ຂຽວງາມຢູ່ ເປັນດີຢູ່ປີນີ້. ການລ້ຽງປາ ຕາມທົ່ງໄຮ່ທົ່ງນາຄືເກົ່າ ບັນຍາກາດຢູ່ໄຮ່ຫົວສວນ. ມື້ນີ້ກະເປັນວັນເສົາເນາະ ຖືວ່າບັນຍາກາດອາກາດສີບົກບົດ ອາກາດກະເຢັນແດ່ມື້ນີ້ ແຕ່ລະມື້ຫັ້ນ. ຖືວ່າບັນຍາກາດ ຂຽວງາມອຸ້ມທຸ່ມ. ຖືວ່າກຳລັງເຮັດນາຖົ່ວ. ຊິອອກ. ນີ້ກຳລັງກົດເນາະ ອ່ອມຊີ້ນໝູ ເຄືອແດ່. ຕອນນີ້ເຮົາຈະໃສ່ຜັກອີ່ຕູ່ແດ່. ເຂົ້າເດີ ກິນເຂົ້າເດີ ແລ້ວແລ້ວເນາະ ຈາກຊ່ວຍວຽກ ເຮັດວຽກເຮັດງານແລ້ວກໍມາກິນເຂົ້າ. ມາ ຫຍັບມາ.